ເນາະ ເຂົ້າເຮືອ ເຂົ້າສູບໄປກ່ອນ. ຂຶ້ນລູກດຽວລົງມາສຸດ ມາເບິ່ງກັນເນາະ ເວົ້າວິທີການເນາະ. ແຕ່ລະສູບເຮົາຊິໄດ້ໝາຍໄວ້ເນາະ ແຕ່ລະສູບນີ້ ຄືສູບໜຶ່ງນີ້ຕ້ອງໄດ້ໝາຍໄວ້ ເພາະວ່າເຮົາລອງແຕ່ລະອັນມັນບໍ່ສ່ຳກັນ. ຂັ້ນຕອນທຳອິດ ລີນ ລີນມາຕົງນີ້ ສະຫຼັກ ເຊັກເພື່ອຄວາມຊົວ ລົງລັອກ. ຢ່າລືມໃສ່ສະຫຼັກມັນເນາະ ທັງສອງຂ້າງ. ໃສ່ລີນນີ້ເນາະ ກະເບິ່ງ ດ້ານນີ້ປິ່ນຂຶ້ນເທິງເນາະ ລູກສອນ ຄືລູກສອນນີ້ຊີ້ຂຶ້ນ ມັນຊິປິ່ນຂຶ້ນໜ້າເລີຍເນາະ ຫຼືວ່າເຮົາຫຼອດລີນມັນກໍໄດ້ເນາະ ຫຼອດລີນຕົງນີ້ກໍໄດ້ ແມ່ນເນາະ. ແຫວນຕົວທີໜຶ່ງ ທີສອງ ທີສາມ ຕົວທີໜຶ່ງຊິມາຢູ່ຫວ່າງນີ້ເນາະ ແລ້ວຕົວທີສອງມັນຊິຢູ່ຕົງກັນຂ້າມກັນເນາະ ຢູ່ຈຸດນີ້ເນາະ ຕົວທີສາມນີ້ເນາະ. ເນາະ ເຮົາຊິວາງຕົວທີສາມ ຕົວທີສາມນີ້ຢູ່ຈຸດນີ້ເນາະ ຢູ່ຈຸດນີ້ ສູບຢູ່ໜ້າໄອເສຍເນາະ ແລ້ວຕົວທີ ທີສອງ ທີສອງຄົນລະດ້ານເນາະ ດ້ານນີ້ເນາະ. ແລ້ວຕົວທີສາມ ຕົວທີສາມຢູ່ນີ້ເນາະ ນີ້ເນາະ ຢູ່ໜ້າໄອດີນີ້ເນາະ. ເຄື່ອງຄີບເຂົ້າຂອງເຮົານີ້ເນາະ ເຄື່ອງເຂົ້າແຫວນນີ້ ຕົວນີ້ເຮັດເອງ. ບາງຄົນກໍຊິໃຊ້ແບບ ເປັນແບບບລັອກຫັ້ນເນາະ ບລັອກອິ້ວເຂົ້ານີ້ເນາະ ຄືຊິເຫັນກັນການໃຊ້ ແຕ່ເຮົາຊິໃຊ້ນີ້ ແຕ່ວ່າເຮົາເຮັດເອງຕົວນີ້ ຄີບດ້ວຍອັນນີ້ເນາະ ມັນເປັນ ຊິມາເຊັກເບິ່ງວ່າ ໃຫ້ຊື່ລ່ອງນີ້ເນາະ ຢ່າໃຫ້ຊື່ສະຫຼັກເດັດຂາດເນາະ. ເຮົາຊິໃສ່ເຂົ້າຄ້ຳໄວ້ ເພາະວ່າຕົວນີ້ມັນບໍ່ໃຫ້ມັນຕົກລົງເນາະ ບໍ່ໃຫ້ມັນຕົກໂຕ່ງ ຖ້າມັນຕົກໂຕ່ງແລ້ວ ຕ່ລະອັນກໍເຮັດຄືກັນນີ້ເນາະ. ໂອເຄ ຈົບຄລິບ.